ສະບາຍດີ ສະບາຍດີ ສະບາຍດີ. ໂດຍ ຍ້ອຍຊົງແມ່ນບໍ່? ແມ່ນ. ຕອນນີ້ບ່າວນຶກຢູ່ຂົວບ້ານນ້ຳປຸຍແມ່ນບໍ່? ແມ່ນ. ເມືອງຫຍັງ ເມືອງຫຍັງ? ເມືອງພຽງ. ເມືອງພຽງ. ແຂວງຫຍັງ ແຂວງຫຍັງ? ໄຊຍະ. ແຂວງໄຊຍະບູລີແມ່ນບໍ່? ຢູ່ພາກໃດ ພາກໃດ? ຮູ້ບໍ່? ພາກໃດ? ເຮົາຢູ່ພາກໃດຕອນນີ້ນະ? ໄຊຍະບູລີຢູ່ພາກໃດ? ພາກເໜືອ ພາກກາງ ພາກໃຕ້? ຢູ່ພາກຫຍັງ? ລະຫວ່າງສາມ. ຮະ? ຢູ່ພາກເໜືອເດີ. ໄຊຍະບູລີຢູ່ພາກເໜືອເດີ. ພໍດີບ່າວນຶກອາດຊິມາລ້າງລົດຈັກພີ່ນ້ອງເນາະ ແຕ່ພໍດີເຈີໃສ່ນ້ອງໆເພິ່ນເນາະ ແລ້ວກະນ້ອງຊີທີ່ບ່າວນຶກໄດ້ເຄີຍໄດ້ຖ່າຍກໍມານຳກັນນີ້ເນາະ. ນີ້ ສະບາຍດີນ້ອງຊີ. ສະບາຍດີ. ໂດຍ ຢູ່ນີ້ຜູ້ໃດເວົ້າພາສາລາວເກັ່ງແດ່? ບໍ່ມີເດ້. ຮະ? ນ້ອງຊື່ຫຍັງເກາະ? ສວນນາວັງ. ສວນນາວັງ. ໃຫ້ນ້ອງສວນນາວັງຈັບໄມໃຫ້ເດີ. ໂດຍ ນ້ອງສວນນາວັງຈັກປີແລ້ວ? 14 ແລ້ວ. 14 ປີ. ອໍ ດຽວອ້າຍປິດກ້ອງແປັບໜຶ່ງກ່ອນ. ປ້າ ງາມແທ້. ປ້າ ຊິເຕັ້ນຕິກຕັອກບໍ່? ອ້າຍເຕັ້ນນຳໄດ້ບໍ່? ນ້ອງສວນນາວັງຈັກປີແລ້ວ? 14. 14. ອໍ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ບໍ່ໄດ້ໄປໂຮງຮຽນບໍ່ຊັ້ນ? ບໍ່ ບໍ່ຢາກໄປ. ຫຶ? ມັນຫຼິ້ນຊື່ໆ. ອາຈານບໍ່ຂຶ້ນຫ້ອງບໍ່? ຂຶ້ນ ແຕ່ວ່າບໍ່ໄປຊື່ໆ. ບໍ່ໄປຊື່ໆ. ໂອ້ ຕັດຄະແນນໄດ໋. ມື້ໜ້າບໍ່ຕ້ອງຂາດເດີ. ຂາດມື້ນີ້ແລ້ວ ມື້ໜ້າບໍ່ຕ້ອງຂາດເດີ. ເອົາຕໍ່ໄປເດ້. ນ້ອງຊີຢູ່ບໍ່? ສະບາຍດີ. ໂດຍ ສະບາຍດີນ້ອງຊີເນາະ. ນ້ອງຊີກະຂາດໂຮງຮຽນແມ່ນບໍ່? ວ້າວ ມາຫຼິ້ນນຳໝູ່. ເອີ ມາອາບນ້ຳບໍ່? ຈັກໜ້ອຍອາບນ້ຳໄດ້ບໍ່? ນ້ອງຊີອາຍຸ 14 ແມ່ນບໍ່? 14 ປີ ຢູ່ ມ.3 ແມ່ນບໍ່? ແຕ່ບ່າວນຶກກໍເຄີຍສຳພາດນ້ອງເທື່ອໜຶ່ງແລ້ວພີ່ນ້ອງ ແຕ່ວ່າດົນແລ້ວເນາະ. ໄດ້ເດືອນໜຶ່ງ ເດືອນສອງເດືອນແລ້ວແຫຼະເນາະ. ພໍດີເຈີ ບັງເອີນເຈີໃສ່ນ້ອງຢູ່ນີ້ເນາະ. ໂອເຄ ຂອບໃຈ. ອາຍຸ ມ.3 ໝົດບໍ່ນີ້? ນ້ອງຈັບກໍໄດ້ ນ້ອງຊີຈັບກໍໄດ້. ຊື່ຫຍັງຜູ້ນີ້ເດ້? ສະບາຍດີ. ຊື່ຫຍັງ? ຊື່ອາລີ. ຊື່ອາລີ. ອໍ ອ້າຍຊື່ອາລາ. ນ້ອງອາລີບໍ່? ຈັກປີແລ້ວ? 40 ປີແລ້ວ 10 ປີແລ້ວ. 40 ປີ. ຈັກປີ ຈັກປີ? ຮະ? ຮະ? ຈັກປີແລ້ວ? ຮະ? ເອົາໃຫ້ຈັນເນາະ. 10 ປີ 14 ປີ. ໂດຍ. ຄິດວ່າ 40 ປີ ຕົກໃຈໝົດເດ້. ເອີ ອໍ ໂທ້ ໂອເຄ ດຽວເຮົາມາແອບເບິ່ງຜູ້ສາວເຕັ້ນກັນເນາະ. ຜູ້ນີ້ເດ້ ຜູ້ນີ້ເດ້ຊັ້ນນະ. ແປັບໜຶ່ງນະ ອ້າຍສຳພາດແປັບໜຶ່ງກ່ອນ. ອໍ ອ້າຍກໍຊິເຕັ້ນຕິກຕັອກນຳ. ຍັງຜູ້ໃດ ໝົດແລ້ວບໍ່? ເລົ່າ ນ້ອງຈາເລົ່າ. ຮະ? ຈີເລົ່າ ຫຼື ຈາເລົ່າ? ເຈີເລົ່າ. ອໍ ເຈີເລົ່າ ຈັກປີແລ້ວ? 14 ປີ. ອໍ ໂດຍ ງາມ ງາມ ງາມ. ໂອ້ ເຂົາເຈົ້າເອົາລົດຂ້າມນ້ຳປຸຍ. ໂອ້ ອາຈີ ວ້າວ ມີແຕ່ຜູ້ງາມເບິດເດ້ເນາະ. ນ້ອງສວນນາວັງ 14 ປີແມ່ນບໍ່? ອໍ ຮຽນເກັ່ງຢູ່ບໍ່? ບໍ່. ຮະ? ບໍ່ເກັ່ງ. ປ້າ ບໍ່ເຄີຍໄດ້ທີໜຶ່ງບໍ່? ບໍ່ ບໍ່ເຄີຍ. ເກັ່ງທີ່ສຸດໄດ້ທີຫຍັງ? ຮະ? ຫາສຳພາດ ດຽວລົມນຳນ້ອງ ຫຍັງເກາະ ສວນນາວັງບໍ່? ຕ້ອງໃສ່ຊຸດແບບນີ້ເນາະ ມາເຕັ້ນຕິກຕັອກກັນບໍ່? ໂອ້ໂຫ ງາມ ງາມ ງາມ. ອາຊີ ໃຫ້ລຸມເປົ່າ ຈະໃຫ້ລຸມມົງ ໃຫ້ລຸມເປົ່າ. ນ້ອງ ໂອ້ ພວກນ້ອງຊິເປັນຄົນດັງແລ້ວເດ້ນີ້. ຄົນດັງດັງໄຟ. ມານີ້ນີ້ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ຍັງກິນ ຮະ? ເອົ້າ ບາງຄົນກໍວ່າບໍ່ກິນເທື່ອ. ມາແຖວນີ້ນີ້ຄືມີແຕ່ຜູ້ສາວຕະຫຼອດເນາະ. ໂດຍ. ໄອ້ມານ້ຳປຸ້ຍນີ້ຄືເຫັນແຕ່ຜູ້ສາວງາມຕະຫຼອດເດ້. ເອົາ ເຕັ້ນເລີຍ ເຕັ້ນເລີຍ. ປາດໂທ້ເນາະ ເອົາ ຈັບໄວ້ກໍໄດ້. ພວກນ້ອງກິນເຂົ້າກັບຫຍັງຄືວ່າງາມແທ້? ຮະ? ພວກນ້ອງກິນເຂົ້າກັບຫຍັງຄືວ່າງາມແທ້? ຫື? ນ້ອງສວນນາວັງ ກິນເຂົ້າກັບຫຍັງຄືງາມແທ້? ຮະ? ເອົາ ເບິ່ງຕົວເອງຊັ້ນນະ. ເບິ່ງຕົວເອງດູ ງາມບໍ່? ງາມເນາະ. ໂອ້ໂຫ ເຮົາເປັນຜູ້ສາວມົ້ງໝົດແມ່ນບໍ່? ບໍ່ແມ່ນຜູ້ສາວລາວບໍ່? ຕັ້ງໃຈຮຽນເດີ. ຢູ່ນີ້ຜູ້ໃດຮຽນເກັ່ງນະ? ຜູ້ໃດເຄີຍໄດ້ທີໜຶ່ງເລີຍ? ບໍ່ເຄີຍ. ບໍ່ເຄີຍຈັກຄົນເລີຍ. ອໍ 14 ປີ 14 ປີນີ້ ຖ້າເອົາຜົວນີ້ໄດ້ບໍ່? ຮະ? ບໍ່ 14 ປີ ອາຍຸ 14 ປີນີ້ ສາມາດເອົາຜົວໄດ້ບໍ່? ບາງຄົນນີ້ເອົາຜົວໄດ້ລະ ມີແລ້ວບໍ່? ອໍ ມີແລ້ວ. ອ້າຍ 13 ປີ. ອ້າຍ 13 ປີສອງເທື່ອເລີຍ. ຮະ? ອ້າຍ 13 ປີສອງເທື່ອບໍ່? ເອີ ພວກນ້ອງເບິ່ງອ້າຍນີ້ວ່າ ອ້າຍອາຍຸປະມານເທົ່າໃດ? ພວກນ້ອງເດົາອາຍຸອ້າຍດູ ໃຫ້ນ້ອງກ່ອນ ໃຫ້ນ້ອງ. 18. 18 ປີ. 17. ອໍ ນ້ອງເດ? ເບິ່ງໜ້າອ້າຍດູ ເຖົ້າແລ້ວບໍ່ ຫຼືວ່າຈັ່ງໃດ? ຫຶ? ປະມານຈັກປີ? 19. 19 ຫຼືວ່າ 20 ເນາະ. ນ້ອງເຈີເດ? ເບິ່ງອ້າຍວ່າ ອ້າຍອາຍຸຈັກປີ? ເດົາດູ ເດົາອາຍຸອ້າຍດູ. ເບິ່ງອ້າຍ ອາຍຸອ້າຍປະມານຈັກປີ? 16. ໂອ້ ເຫັນອ້າຍໜຸ່ມປານນັ້ນບໍ່? ນ້ອງຊີເດ? ຄິດວ່າອ້າຍອາຍຸປະມານເທົ່າໃດ? 17. 17 ປີ. ເບິ່ງແນວໃດວະ? ບັດຜູ້ສາວລາວລຸ່ມເບິ່ງອ້າຍແລ້ວ ຄືວ່າເຖົ້າແລ້ວເດ້. ອ້າຍ 26 ປີແລ້ວເດີ. ແມ່ນ ຄືບໍ່? ບໍ່ ບໍ່ຄື. ບໍ່ຄື. ຄື 17 18. ຄື 17 18 ຕົວອ້າຍຕິ? ອ້າຍຂີ້ຮ້າຍເນາະ. ຜູ້ສາວມົ້ງບໍ່ຢາກລົມນຳເດ້. ຫຶ? ໂອ້ ງາມແຮງເນາະ. ປາດໂທ້ ທັງສີ່ຄົນເລີຍ. ພວກນ້ອງຂີ່ລົດຈັກມາຄັນດຽວສີ່ຄົນນະ? ບໍ່. ຮະ? ຖ້າສອງຄົນມາ ເຮົາໄປຂັບຄົນໜຶ່ງມາ. ອໍ ຜູ້ໃດຂັບລົດຢູ່ນີ້ນະ? ຜູ້ໃດຂັບລົດ? ນ້ອງສວນນາວັງບໍ່? ນ້ອງສວນນາວັງ ເຂົາຮຽນຢູ່ໃສ? ເຂົາຮຽນຢູ່ ມິດປະຊາ ແມ່ນບໍ່? ມຊ ມິດປະຊາ. ແລ້ວອີຫຍັງ? ຫ້ວຍ ສວນນາວັງ. ຮາຈີ ລຸງເກົາ ຊົງເກົາ. ນ້ອງສວນນາວັງ ເຮັດໄຮ່ເຮັດສວນຢູ່ບໍ່? ອໍ ເຮັດໄຮ່ອີຫຍັງເດ? ປູກຫຍັງເດ? ເຮັດສາລີກະເຮັດ ໝາກເດືອຍກະເຮັດເຂົ້າກິນ. ອໍ ເຮັດສາລີ ເຮັດເຂົ້າ ເຮັດມັນຕົ້ນບໍ່? ບໍ່ ບໍ່ເຮັດເນາະ. ອໍ ເຮັດແຕ່ສາລີ ເຂົ້າໂພດບໍ່? ອໍ ມັນຕົ້ນ ໝາກກ້ວຍ. ເຮັດຫຍັງເນາະວະເນາະ? ປູກຫຍັງ? ປູກເຂົ້າ ແລ້ວກໍປູກຫຍັງເດ? ໝາກເດືອຍ ໝາກເດືອຍ. ໝາກເດືອຍ. ອໍ ຫຍັງເດ? ໝົດແລ້ວ ໝົດແລ້ວ. ໃຫ້ເບິ່ງນ້ອງນະ ຄືເປັນຄົນທີ່ບໍ່ເຮັດໄຮ່ເຮັດສວນນະ ເພາະວ່ານ້ອງງາມ. ໂອ້ ຄິດວ່າຢູ່ລ້າໆນະ. ໂອ້ ເຮັດຢູ່ບໍ່? ວັນເສົາວັນອາທິດກໍໄປໄຮ່ໄປເຮັດໄຮ່. ອໍ ວັນເສົາວັນອາທິດກໍໄປ ໄປໄຮ່ ໄປໄຮ່ໄປສວນ ໄປຊ່ວຍພໍ່ແມ່ແມ່ນບໍ່? ແຕ່ໝາກເດືອຍບໍ່ໄດ້ໝົດເທື່ອ. ຮະ? ໄປເຮັດໄຮ່ບໍ່ໄດ້ໝົດເທື່ອ. ອໍ ຕັດໝາກເດືອຍບໍ່ໝົດເທື່ອບໍ່? ຍັງແຕ່ໝາກເດືອຍຢູ່. ນ້ອງສວນນາວັງງາມເນາະ? ບໍ່ງາມ. ງາມ. ພາສາມົ້ງວ່າຈັ່ງໃດງາມ? ຊົງເກົາ ຊົງເກົາ. ຊົງເກົາ ລຸງເກົາ ຊົງເກົາຊີ້ບໍ່? ຜູ້ສາວງາມແມ່ນບໍ່? ເອີ ຊົງເກົາ. ຮະ? ຊົງເກົາ ຊົງເກົາ. ລຸງເກົາ ຊົງເກົາ. ຂ້ອຍຮັກເຈົ້າວ່າຈັ່ງໃດ? ພາສາມົ້ງ. ກູເຍຍກໍ ກູເຍຍກໍ. ຂ້ອຍຮັກເຈົ້າເດ້. ຂ້ອຍຮັກເຈົ້າ ແປວ່າກູເຍຍກໍ. ຮະ? ກູເຍຍ ກູເຍຍກໍ ກູເຍຍກໍ. ເອົ້າ ອ້າຍຄືວ່າໄດ້ຍິນວ່າ ກູລູກໍກໍມີເດ້. ກູລູກໍມີ. ກູເຍຍກໍແປວ່າຂ້ອຍມັກເຈົ້າແມ່ນບໍ່? ເອີ. ຖ້າກູລູກໍແປວ່າຂ້ອຍຮັກເຈົ້າເນາະ. ເອີ. ແຕ່ລະມື້ກິນເຂົ້າກັບຫຍັງນ້ອງ? ກິນເຂົ້າ ຮະ? ບໍ່ມີຫຍັງກິນແຫຼະ. ບໍ່ມີຫຍັງກິນ. ຮະ? ກິນແນວໃດ? ຄືບໍ່ງາມແທ້? ຮະ? ກິນເຂົ້າກັບຫຍັງຄືບໍ່ງາມແທ້? ຫຶ? ກິນເຂົ້າກັບນ້ຳ? ກິນເຂົ້າອາບນ້ຳບໍ່? ນ້ອງໆເພິ່ນວ່າບ່າວນຶກອາຍຸຍັງນ້ອຍຢູ່ເນາະ 16 17 18 ປີວ່າຊັ້ນເນາະ ແຕ່ວ່າບ່າວນຶກເຖົ້າແລ້ວ. ອ້າຍ 26 ປີແລ້ວເດີ. 26 ປີ. ແມ່ນ 26 ປີແລ້ວ. ນ້ອງວ່າອ້າຍຈັກປີກໍເມື່ອກີ້? 17 18. ເອີ ແມ່ນ. ອ້າຍເຖົ້າແລ້ວ. ອ້າຍມີລູກເຈັດຄົນແລ້ວ. ແມ່ນ ອ້າຍມີລູກເຈັດຄົນແລ້ວເດ້. ອ້າຍຢູ່ບ້ານຫຍັງເດ້? ອ້າຍຢູ່ໄຊຍະ. ໄຊຍະ. ແມ່ນ. ເອີ ອ້າຍຢອກຊື່ ອ້າຍບໍ່ມີລູກ. ຄິດວ່າອ້າຍມີເມຍແລ້ວບໍ່? ຫຶ? ເບິ່ງໜ້າອ້າຍຄືເປັນຄົນມີເມຍແລ້ວບໍ່? ມີແລ້ວ. ມີແລ້ວ. ມີແລ້ວບໍ່? ຍັງ. ຍັງ. ຢອກຊື່ມີແລ້ວ. ອ້າຍມີເມຍແລ້ວ ມີລູກ 10 ຄົນ. ໂອ້ ອ້າຍຢອກຊື່ ດ່າຊື່ ດ່າຊື່ ອ້າຍຢອກຊື່ ອັນນີ້ກໍຕົວ ງາມເນາະ. ຄັນຂີ່ລົດຈັກນີ້ສີ່ຄົນໄດ້ບໍ່? ໄດ້ ແຕ່ວ່າບໍ່ຢາກຂີ່ 10 ຄົນ. ບໍ່ຢາກຂີ່ສີ່ຄົນ. ອໍ ຢ້ານເປັນຫຍັງ? ຢ້ານລົດຊິເປ ຢ້ານລົດຊິນັ້ນບໍ່? ຊິປວດບໍ່? ແມ່ນບໍ່? ເຂົ້າໃຈບໍ່? ງາມເດ້. ເບິ່ງໝໍ້ໆດູ ງາມເນາະ. ນັ້ນ ໂທ ດຽວໆ ໄອໂຟນເນາະ ໄອໂຟນກໍເສຍ ໄອໂຟນເຈົ້າ ໄອໂຟນເຈົ້າ ໂຟນເຈົ້າ ເຈົ້າເລີຍ ຮະ ໄອໂຟນເຈົ້າ ໄອໂຟນເຈົ້າ. ໂທລະສັບໃຜເກາະ? ໄອໂຟນຫຍັງເກາະ? ໄອໂຟນ ຫຶ? ເອົາເລີຍ ສົມມຸດໃຊ້ມາຈັກວ່າ ນ້ອງ ຜູ້ໃດໃຊ້ໄອໂຟນເດ້? ໂທລະສັບຜູ້ໃດອັນຖ່າຍຮູບງາມເດ້? ອ້າຍຢືມຖ່າຍຮູບເດ້. ຮະ? ສອງຄົນນີ້. ສອງຄົນນີ້ບໍ່? ເຈົ້າ ໄມ່ໄດ້ເຈເນື້ອເຈົ້າໄດ້. ງາມ ນ້ອງງາມ ງາມຕະຫຼອດການ ງາມແທ້ເນາະ. ປາໂທ້ ຕ້ອງຢູ່ທາງນີ້ເນາະ ນີ້. ຢູ່ນີ້ຍັງບໍ່ມີຜູ້ໃດມີຜົວເທື່ອຕິ? ບໍ່ ບໍ່ມີເທື່ອ. ອໍ ມີແຕ່ຄົນຄອງໃຈເນາະ. ມາເບິ່ງຄວາມໜ້າຮັກຂອງນ້ອງໆເພິ່ນເນາະ ພີ່ນ້ອງ. ສວນນາວັງ. ພວກນ້ອງນີ້ໂທລະສັບຜູ້ໃດຖ່າຍຮູບງາມ? ຫຶ? ຄົນນີ້ ລອງຖ່າຍອ້າຍໜຶ່ງ ເບິ່ງໜຶ່ງດູ. ຮະ? ຖ່າຍງາມບໍ່? ງາມກວ່າໂທລະສັບອ້າຍເນາະ ແມ່ນບໍ່? ຫຶ? ໂທລະສັບນ້ອງຫຍັງກໍລືມແລ້ວ ນ້ອງເຈີເນາະ ແມ່ນບໍ່? ເຈີ ນ້ອງໃຈແມ່ນຫຍັງ? ຮະ? ເອີ ຖ່າຍອ້າຍດູ ມາ. ເອົາ ຕ້ອງຖ່າຍນຳຜູ້ສາວກ່ອນເນາະ. ມາ ໃຫ້ຜູ້ສາວມາຢູ່ນຳເດ້. ມາ ອ້າຍຕ້ອງຢູ່ເຄິ່ງກາງຫັ້ນບໍ່? ອ້າຍຢູ່ເຄິ່ງກາງຫັ້ນບໍ່? ຈັ່ງຊີ້ເນາະ. ອ່ະ ຊີ້ ຈັບໃຫ້ອ້າຍເດ້. ໃຫ້ນ້ອງຊີ້ຈັບນີ້. ຈັກໜ້ອຍສົ່ງໃຫ້ເດ້. ງາມໆເດີ. ອ້າຍບໍ່ງາມເນາະ ອ້າຍຂີ້ຮ້າຍເນາະ. ໂອເຄບໍ່? ເຕົາລະ ເຕົາລະບໍ່? ງາມບໍ່? ອ້າຍຂີ້ຮ້າຍຕິ? ເບິ່ງດູ ເບິ່ງດູ. ໂອ້ ອ້າຍຂີ້ຮ້າຍເນາະ ອ້າຍຄືດຳແທ້. ຫຶ? ໂອ້ ໂອ້ ງາມໆໆໆ. ງາມ ພວກນ້ອງງາມ ແຕ່ອ້າຍຂີ້ຮ້າຍ. ມາ ອ້າຍຖ່າຍກັບນ້ອງຊົ່ວເບິ່ງດູ. ດຽວ ບໍ່ ເອົາ ຈັບໄວ້ເລີຍ ຈັບໄວ້ເລີຍ. ເອົາໂທລະສັບນີ້ຖ່າຍ ອ້າຍຊິແຄປເອົາ. ມາ ເອົາໂທລະສັບນີ້ຖ່າຍເດ້. ຖ່າຍອ້າຍກັບນ້ອງຊົ່ວນາວັງ. ບໍ່ ຜູ້ດຽວ. ມາ ຕ້ອງເຮັດຈັ່ງຊີ້ບໍ່? ເອົາ ຖ້າດູ. ໄລ່ເອົານຳ. ໄລ່ ຮະ ເອົາໃໝ່ບໍ່? ແຕ່ວ່າຫຍັງເກາະ? ໄດ້ແລ້ວ ໄດ້ແລ້ວ. ໄລ່ທ່າເນາະ ໃຫ້ຄືກະເທີຍເນາະ ນັ້ນນະກໍ. ຕ້ອງຢູ່ເບື້ອງນີ້ ນ້ອງຊີຕ້ອງຢູ່ທາງນີ້ ຫານ້ອງຊີຈັບກ້ອງໃຫ້ ງາມບໍ່? ເບິ່ງດູ ອ້າຍເບິ່ງດູ ງາມບໍ່? ນ້ອງຊີຢູ່ຫັ້ນກ່ອນເດີ ຖ່າຍ ເບິ່ງດູ. ອ້າວ ຄືກະເທີຍແທ້. ກໍງາມຢູ່ເນາະ. ງາມຄືຜູ້ສາວມົ້ງເນາະ ແມ່ນບໍ່? ຜູ້ສາວມົ້ງເນາະ. ຢາກອາບນ້ຳນະອ້າຍນະ ແຕ່ອ້າຍບໍ່ກ້າອາບຜູ້ດຽວນະ. ນ້ອງຊົວ ໄປ ໂດດນ້ຳນຳອ້າຍ ໄປບໍ່? ເອົາ ໄມ້ຢູ່ນຳຜູ້ໃດເມື່ອກີ້ນະ? ໄມ້ອັນນີ້ຢູ່ນຳໃຜ? ໂອ້ ບໍ່ໄດ້ຍິນສຽງເນາະ. ໂອ້ ບໍ່ໄດ້ຍິນສຽງ. ພວກນ້ອງລອງເຕັ້ນ ເຕັ້ນທ່າ ເຕັ້ນຕິກຕັອກພວກນ້ອງນີ້ໃຫ້ອ້າຍເບິ່ງໄດ້ບໍ່? ເປີດເພງແລ້ວກໍເຕັ້ນ. ແມ່ນຫຍັງເກາະ? ພວກນ້ອງມັກເຕັ້ນຕິກຕັອກເດ້ ແລ້ວທ່າທີ່ພວກນ້ອງເຕັ້ນແບບໃດຄືກັນຫັ້ນນະ ຕ້ອງເຮັດທ່າໃດ? ບໍ່ຮູ້ແຫຼະ. ລອງເບິ່ງດູ. ນີ້ ເພງນີ້ກໍໄດ້ ໃຫ້ນ້ອງຊີເຕັ້ນນຳ. ແມ່ນບໍ່? ເອົາ ລອງເຕັ້ນເບິ່ງ. ເອົາ ຜູ້ໃດເຕັ້ນງາມແລ້ວ ອ້າຍຊິເອົາໃຫ້ ເອົາລາງວັນໃຫ້. ແນ່ ຈັກໜ້ອຍອ້າຍຊິເຕີມບັດໃຫ້ພວກນ້ອງຜູ້ລະ 10 ພັນ 10 ພັນ 10 ພັນໝົດ. ໃຫ້ນ້ອງເຕັ້ນຕິກຕັອກໃຫ້ເບິ່ງກ່ອນ. ອ້າຍຊິເຕີມບັດໃຫ້ຜູ້ລະ 10 ພັນເດີ. ເອົາ ອ້າຍຊິເຕີມບັດໃຫ້ຜູ້ລະ 10 ພັນເດີ. ເອົາ ເພງນີ້ກໍໄດ້. ເອົາ ເຕັ້ນຄືກັນດູ ເຕັ້ນແນວໃດ? ເອົາ ອັນນີ້ລອຍຍັງອັນນັ້ນນີ້. ປວນໜຶ່ງ ເຕັ້ນພ້ອມກັນໄດ້ບໍ່? ລອງເຕັ້ນເບິ່ງດູ. ອ້າຍຢາກເບິ່ງຄວາມໜ້າຮັກຂອງພວກນ້ອງນະ ເຕັ້ນ. ເອົາໄມໃຫ້ດູ. ເພງນີ້ບໍ່? ມາ ອ້າຍຊິເອົາໄມປະໄວ້ນີ້ເດີ. ອ້າວ ດຽວອ້າຍຊິປິ່ນກ້ອງຫຼັງໃຫ້. ຂ້າງໜ້າເນາະ ຈຶ່ງຮູ້ເນາະ. ດຽວເດີ ມາເບິ່ງນ້ອງໆເພິ່ນເຕັ້ນຕິກຕັອກກ່ອນ. ກ້ອງ ອັນຂາຕັ້ງກ້ອງອ້າຍມັນສັ່ນພຸ້ນນະ. ອ້າຍຕ້ອງຍົກຈັ່ງຊີ້ຢູ່. ເອົາ ບັດນີ້ກ້ອງໜ້າເດ້ ໃຫ້ພວກນ້ອງເຕັ້ນເບິ່ງເດ້. ໃຫ້ນ້ອງຊົວນຳພາ. ປວນເນັງ ແປວ່າຫຍັງກໍປວນເນັງນະ? ປວນເນັງ ປວນເນັງແປວ່າຫຍັງກໍພາສາລາວນະ? ປວນເນັງ ໂອ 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 ອາ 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 ຫັ້ນນະ ເພງອັນນັ້ນຫຍັງກໍ ນ້ອງເພິ່ນເຕັ້ນຕິກຕັອກງາມແຮງພີ່ນ້ອງເນາະ. ເອົາເພງເມື່ອກີ້ກໍໄດ້. ເອົາ ພ້ອມກັນເລີຍເດີ ພ້ອມກັນເລີຍເດີ. ເອົາ ມາ ເອົາ ມາ ເອົາ ເອົາມາ ເອົານັບກ່ອນ ນັບພ້ອມກັນ ໜຶ່ງ ອີ ອໍ ເປ ເອົາເລີຍ. ມາ ບໍ່ຜິດບໍ່ເປັນຫຍັງ. ເອົາ ມາ ໜຶ່ງ ເຕັ້ນແຕ່ລະຄົນ ແຕ່ລະຄົນໄປກໍໄດ້. ໃຫ້ຜູ້ນີ້ເຕັ້ນກ່ອນ ແລ້ວຕໍ່ໄປກໍຜູ້ນັ້ນ ຜູ້ນັ້ນ ຜູ້ນັ້ນເດີ. ອາດຊິເຕີມເນັດໃຫ້ຈັກໜ້ອຍເນາະ ຜູ້ລະ 10 ພັນ. ອ້າວ ຕ້ອງສະແດງອາຫານເດີ້. ມາ ເອົາ ໜຶ່ງ ໃຫ້ນ້ອງຊົວເຕັ້ນກ່ອນກໍໄດ້ ໃຫ້ນ້ອງຊົວເຕັ້ນກ່ອນກໍໄດ້. ຮະ ໃຫ້ຜູ້ໃດເຕັ້ນກ່ອນ? ເອີ ເຕັ້ນສີ່ຄົນເລີຍກໍໄດ້. ເອົາ ມາ ອ້າວ ອ້າຍຈັບກ້ອງໃຫ້. ໂອ້ ໂຄດງາມເລີຍ. ເອົາ ເອົາ ນ້ອງຊີພ້ອມແລ້ວ ນ້ອງຊົວ ມາ ເຕັ້ນໄປເລີຍ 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 ເຕັ້ນໄປເລີຍ. ເອົາ ເຕັ້ນໄປເລີຍ. ໜຶ່ງ ສອງ ສາມ. ເອົາ ບໍ່ຜິດບໍ່ເປັນຫຍັງ ເຕັ້ນໄປເລີຍ ເຕັ້ນໄປເລີຍ ງາມແລ້ວ. ໂອ້ ງາມເລີຍເດ້. ເອົາເພງມາດູບັດນີ້. ເອີ ງາມ ງາມ. ໂອ້ ງາມ ງາມ ງາມ. ໂອ້ຍ ງາມ ງາມຄັກ. ງາມແລ້ວ ໄດ້ແລ້ວ ໄດ້ແລ້ວ. ເບິ່ງ ຈັບມາໃຫ້ດູ. ໂອເຄ ສົ່ງເບີໃຫ້ອ້າຍເດີ ອ້າຍຊິເຕີມບັດໃຫ້. ເອົາ ຊິເຕັ້ນອີກບໍ່? ບໍ່ພໍໃຈເທື່ອ. ເອົາ ເຕັ້ນລົງດ້ວຍ. ຮະ? ເອົາ ເອີ ເອົາ ສອງຄົນເລີຍ. ເອົາເລັ່ງ ເອົາເລັ່ງ ເອົາເລັ່ງ. ເອົາສອງຄົນເບິ່ງດູ. ອ້າວ ໜຶ່ງ ສອງ ສາມ. ເອົາໃໝ່ບໍ່? ເອົາໃໝ່ບໍ່? ອ້າວ ງາມ. ນ້ອງໆເພິ່ນເຕັ້ນຕິກຕັອກເນາະ ງາມແຮງພີ່ນ້ອງເນາະ. ເອົາເພງນີ້ເບິ່ງດູ. ບາຍເດີ. ເມື່ອກີ້ລືມກົດ. ໂອເຄພີ່ນ້ອງເນາະ ບໍ່ນຶກໄປບ້ານນ້ຳຍາບມາພີ່ນ້ອງ ກະຊິແວະລ້າງລົດຢູ່ອັນນ້ຳປຸ້ຍນີ້ພີ່ນ້ອງເນາະ ແຕ່ພໍດີບັງເອີນເຈີໃສ່ນ້ອງໆເນາະ ຜູ້ສາວນ້ອຍ ຜູ້ສາວມົ້ງເນາະ. ບໍ່ນຶກກະສຳພາດນ້ອງໆເພິ່ນເລັກໆນ້ອຍໆເນາະ. ກະຕອນນີ້ກະບໍ່ນຶກກະຊິກັບກ່ອນເນາະ. ບໍ່ນຶກກະບໍ່ໄດ້ຊື້ຂະໜົມມາເນາະ ຂະໜົມໄປແຈກເດັກນ້ອຍຢູ່ບ້ານນ້ຳຍາບເບິດແລ້ວ. ເພິ່ນກະມີແຕ່ເຕີມບັດໃຫ້ນ້ອງເພິ່ນຜູ້ລະບັດພີ່ນ້ອງເນາະ ເຕີມເນັດໃຫ້ນ້ອງເພິ່ນເຕັ້ນຕິກຕັອກ. ນ້ອງເພິ່ນກະໜ້າຮັກສົດໃສເນາະ ນິໄສໃຈຄໍດີພີ່ນ້ອງເນາະ. ໂອເຄ ເອົາ ເຈີກັນໃນຄລິບຕໍ່ໄປ. ດຽວບໍ່ນຶກເດີນທາງກັບບ້ານກ່ອນພີ່ນ້ອງເນາະ. ບາຍບາຍ.